ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໂດຍການເປັນປະທານຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີສະຫາຍ ນາງ ສຸກສາລີ ຈິດຕະວົງ ເລຂາໜ່ວຍພັກ, ຮອງອຳນວຍການຜູ້ປະຈຳການແຂວງຜົ້ງສາລີ, ຕາງໜ້າຄະນະຈັດຕັ້ງແຂວງ, ຄະນະໂຄສະນາອົບຮົມແຂວງ, ຄະນະກວດກາແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ມີສະຫາຍ ນາງ ສຸກສາລີ ຈິດຕະວົງ ເລຂາໜ່ວຍພັກ, ຮອງອຳນວຍການຜູ້ປະຈຳການແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໄດ້ສະຫຼຸບຕີລາຄາດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນ 1 ປີຜ່ານມາ. ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ ມີໂຄງປະກອບກົງຈັກການຈັດຕັ້ງທີ່ຢູ່ໃນຂອບເຂດການຊີ້ນຳນຳພາຂອງໜ່ວຍພັກທັງໝົດ ມີເຈັດຫ້ອງການຄື ໜຶ່ງ ສຳນັກງານໃຫຍ່, ຫ້າໜ່ວຍບໍລິການ ແລະ ໜຶ່ງປ່ອງບໍລິການເມືອງສຳພັນ. ພາຍໃນສຳນັກງານໃຫຍ່ມີສີ່ພະແນກການຫຼັກຄື ພະແນກບໍລິຫານ, ພະແນກບັນຊີການເງິນ, ພະແນກສິນເຊື່ອ ແລະ ການຕະຫຼາດ, ກວດກາພາຍໃນ. ໃນ 1 ປີ 2025 ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບຝາກເງິນພັດທະນາຜົ້ງສາລີ ມີຄະນະພັກສາມສະຫາຍ, ເລຂາໜ່ວຍພັກໜຶ່ງສະຫາຍ ແລະ ຄະນະໜ່ວຍພັກສອງສະຫາຍ, ມີສະມາຊິກພັກທັງໝົດ 13 ສະຫາຍ, ຍິງແປດສະຫາຍ, ສະມາຊິກພັກສຳຮອງໜຶ່ງສະຫາຍ. ປັດຈຸບັນມີພະນັກງານປະຈຳການເຮັດວຽກຢູ່ພາຍໃນສະຖາບັນມີ 31 ສະຫາຍ, ຍິງ 17 ສະຫາຍ ທີ່ເຮັດໜ້າທີ່ເປັນເສນາທິການໃຫ້ຄະນະພັກໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານວິຊາສະເພາະຕາມພາລະບົດບາດຂອບເຂດສິດໜ້າທີ່ຂອງຕົນ ທີ່ໄດ້ກຳນົດໄວ້ໃນກົດໝາຍ, ດຳລັດ ແລະ ລະບຽບຂໍ້ກຳນົດທີ່ກ່ຽວຂ້ອງ ທີ່ທະນາຄານແຫ່ງ ສປປ ລາວ ກຳນົດອອກ. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງເລກທີ 251/ຄພຄ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງເລກທີ 1857/ຄພຄ ຜົ້ງສາລີ ລົງວັນທີ 23 ທັນວາ 2025 ວ່າດ້ວຍການມອບບັດສະມາຊິກພັກສົມບູນ ຜູ້ທີ່ຄົບມາດຖານເງື່ອນໄຂ ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ມອບບັດສະມາຊິກພັກສົມບູນຜູ້ທີ່ຄົບມາດຖານເງື່ອນໄຂ ໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ແລະ ຂຶ້ນຮັບຕາມລຳດັບ.